ຢ້ານລາວຄິດໄປເອງເອງບໍ່? ເນາະ ຂະໜາດຜູ້ໃຫຍ່ຝາກເງິນມາໃຫ້ພໍ່ ຝາກບໍ່ຈິດຝາກໄວ້ວ່າ ບໍ່ອະທິບາຍໃຫ້ພໍ່ຟັງຈັກຄຳວ່າຜູ້ໃຫຍ່ຝາກໄວ້ໃຫ້ເດີພໍ່ ແນວນັ້ນແນວນີ້ ມີແຕ່ວ່າເອົາເງິນໃຫ້ ເຂົາບອກຕັ້ງແຕ່ມື້ຂ້ອຍເຂົ້າມາມື້ນັ້ນແຫຼະ 2 ລ້ານ. ບັດນີ້ເຂົາບໍ່ຈິດຄິດໄວ້ວ່າ ກູນີ້ຄືຊິບໍ່ໄດ້ເຂົ້າມານີ້ແລ້ວ ແລ້ວກໍເລີຍ ມອບໄວ້ນຳນ້ອງຕຸກ. ແມ່ນ. ຈັກລ້ານເກາະ? 2 ລ້ານ ເງິນນະ. ບໍ່ແມ່ນວ່າເງິນນ້ອງຕຸກນະ 2 ລ້ານນະ? ເງິນນ້ອງຕຸກນະ 3 ລ້ານ ສ່ວນຂອງນ້ອງຕຸກນະ. ເວົ້າອີ່ຫຼີບໍ່ ບ່າວວຽງ? ກຳລັງພາກັນຖ່າຍຄລິບຢູ່ວ່າຊັ້ນ ທາງບ່າວຈິດເພິ່ນກຳລັງຖ່າຍຄລິບວ່າຊິມອບເງິນໃຫ້ນ້ອງຕຸກເພິ່ນຖືໄວ້ຖ້າຫັ້ນແຫຼະ ເພາະວ່າໂທໄປແລ້ວ ໂທໄປກໍບໍ່ໄດ້ຮັບສາຍເດ້ ຜູ້ເປັນອັນພໍ່ເພິ່ນກໍໄດ້ ກໍເລີຍຊິຝາກໄວ້ທາງນ້ອງຕຸກວ່າຊັ້ນ. ພໍດີທາງອັນຜູ້ເປັນປູ່ເພິ່ນຂີ່ລົດຈັກມາບັດນີ້ ມານຳລູກໃພ້ ຫຼືວ່ານ້ອງຕຸກເພິ່ນນັ້ນແຫຼະ. ເວົ້າຂໍອະນຸຍາດນຳພີ່ນ້ອງເນາະ ເພິ່ນກໍດ່າທາງທີມງານນີ້ແຫຼະພີ່ນ້ອງເນາະ. ກໍເລີຍອັນພາກັນຖ່າຍຄລິບບໍ່ທັນໄດ້ຈົບຊ້ຳ ກໍເລີຍພາກັນອອກມາເລີຍບັດນີ້ ອອກມາແລ້ວກໍເອົານ້ອງຕຸກອອກ. ຫັ້ນລະ ຢ້ານລາວຄິດໄປເອງເອງບໍ່? ເນາະ ຂະໜາດຜູ້ໃຫຍ່ຝາກເງິນມາໃຫ້ພໍ່ ຝາກບໍ່ຈິດຝາກໄວ້ວ່າ ບໍ່ອະທິບາຍໃຫ້ພໍ່ຟັງຈັກຄຳວ່າຜູ້ໃຫຍ່ຝາກໄວ້ໃຫ້ເດີພໍ່ ແນວນັ້ນແນວນີ້ ມີແຕ່ວ່າເອົາເງິນໃຫ້ ເຂົາບອກຕັ້ງແຕ່ມື້ຂ້ອຍເຂົ້າມາມື້ນັ້ນແລ້ວ ບອກເຈົ້າຫັ້ນເນາະ ເຂົາບອກລາວນະ. ນັ້ນແຫຼະ ຈັ່ງວ່ານະ. ບັດນີ້ນະ ເລື່ອງຂອງເລື່ອງ ທີ່ຈິງອັນມື້ວານນີ້ນະ ທີ່ຈິງລາວຊວນຂ້ອຍມາຢູ່ ບັດນີ້ນະ ຂ້ອຍບໍ່ໄດ້ມາໄດ໋ ບັດນີ້ແຫຼະ ເງິນນະ ລາວມອບໃຫ້ກ່ອນ ມອບໃຫ້ກ່ອນແລ້ວມາ ບັດນີ້ແຫຼະ ທາງພໍ່ປູ່ເພິ່ນມາໄດ້ ມາເວົ້າໃຫ້ເຂົາເຈົ້າ ເຂົາເຈົ້າຖ່າຍຄລິບບໍ່ໄດ້ນັ້ນຊ້ຳ ແລ້ວເຂົາກໍເມືອ. ວ່າແນວໃດ? ແມ່ນ ແຕກປົບກັນເລີຍມື້ວານນີ້. ແຕ່ລູກອາຈານເມືອບໍ່ມື້ວານ? ເງິນນະ ມັນເວົ້າງ່າຍໆວ່າມັນເປັນເງິນຂອງເອື້ອຍມົດ ແຕ່ຜູ້ໃຫຍ່ເພິ່ນຝາກໄວ້ໃຫ້ນະ ບໍ່ແມ່ນເງິນຂອງພໍ່ຈ່ອຍເດ້. ໂອ້ ຜູ້ໃຫຍ່ເພິ່ນຝາກໄວ້ໃຫ້ 2 ລ້ານ. ບັດນີ້ເຂົາບໍ່ຈິດຄິດໄວ້ວ່າ ກູນີ້ຄືຊິບໍ່ໄດ້. ສ່ວນຂອງນ້ອງຕຸກນີ້ 3 ລ້ານເດີພີ່ນ້ອງເດີ 3 ລ້ານ ແລ້ວກໍມີຜູ້ໃຫຍ່ສາມທ່ານ ແລ້ວກະອັນສ່ວນຂອງແມ່ນ້າຂອງນ້ອງຕຸກນີ້ກໍ 2 ລ້ານພີ່ນ້ອງເອີຍເນາະ 2 ລ້ານພີ່ນ້ອງເອີຍເນາະ. ມື້ວານນີ້ນະ ວ່າຊິເອົາເງິນເຂົ້າໄປມອບໃຫ້ ແຕ່ວ່າກຳລັງພາກັນຖ່າຍຄລິບຢູ່ວ່າຊັ້ນ ທາງບ່າວຈິດເພິ່ນກຳລັງຖ່າຍຄລິບວ່າຊິມອບເງິນໃຫ້ນ້ອງຕຸກເພິ່ນຖືໄວ້ຖ້າຫັ້ນແຫຼະ ເພາະວ່າໂທໄປແລ້ວ ໂທໄປກໍບໍ່ໄດ້ຮັບສາຍເດ້ ຜູ້ເປັນອັນພໍ່ເພິ່ນກໍໄດ້. ກໍເລີຍຊິຝາກໄວ້ທາງນ້ອງຕຸກວ່າຊັ້ນ. ພໍດີທາງອັນຜູ້ເປັນປູ່ເພິ່ນຂີ່ລົດຈັກມາບັດນີ້ ມານຳລູກໃພ້ ຫຼືວ່ານ້ອງຕຸກເພິ່ນນັ້ນແຫຼະ ມາເອີ້ນເອົານະພີ່ນ້ອງເນາະ ເອີ້ນເອົາ ຕຸກເອີຍ ລູກມຶງໄຫ້ແລ້ວວ່າຊັ້ນ. ເພິ່ນກໍດ່າທາງທີມງານນີ້ແຫຼະພີ່ນ້ອງເນາະ. ກໍເລີຍອັນພາກັນຖ່າຍຄລິບບໍ່ທັນໄດ້ຈົບຊ້ຳ ກໍເລີຍພາກັນອອກມາເລີຍບັດນີ້ ອອກມາແລ້ວກໍເອົານ້ອງຕຸກອອກມາ ແລ້ວກໍເງິນສ່ວນທີ່ວ່າຂອງທາງຜູ້ໃຫຍ່ເພິ່ນຢາກໃຫ້ແມ່ນ້າ ຢາກໃຫ້ແມ່ນ້ານ້ອງຕຸກຫັ້ນ ກໍເລີຍຝາກໄວ້ນຳນ້ອງຕຸກຫັ້ນ 2 ລ້ານວ່າຊັ້ນ. ກໍຄືຊິບໍ່ໄດ້ເຂົ້າໄປອີກແລ້ວພີ່ນ້ອງເອີຍເນາະ. ນັ້ນແຫຼະ ບ່າວຄຳກໍເລີຍຂຽນຫົວຂໍ້ລົງໄປມື້ວານນີ້ວ່າ ເປັນຄລິບສຸດທ້າຍຂອງນ້ອງຕຸກເດີວ່າຊັ້ນນະ ພີ່ນ້ອງເອີຍເນາະ FC. ແຕ່ວ່າຊ່ວງເຫດການທີ່ຕອນລາວຂຶ້ນມາດ່າທາງທີມງານນັ້ນ ບໍ່ໄດ້ຖ່າຍຄລິບຫັ້ນນະ ພີ່ນ້ອງເອີຍເນາະ. ແຕ່ບ່າວຄຳບໍ່ໄດ້ຖ່າຍຄລິບ ເພາະວ່າທາງອັນ ມີແຕ່ບ່າວຈິດເພິ່ນຖ່າຍນ້ອງຕຸກພຸ້ນນະ ພາກັນອອກມາເລີຍ. ໄດ້ຖ່າຍຄລິບສັ້ນແຈ້ງທາງຜູ້ໃຫຍ່ເພິ່ນນັ້ນແຫຼະ. ລ່າສຸດແຕ່ວ່າເຫັນນ້ອງຕຸກວ່າເອົາເງິນໃຫ້ກັບອັນແມ່ນ້າເພິ່ນນະ 900,000 ພີ່ນ້ອງເອີຍເນາະ. ໂອ ເອີຍ ຊ່າງເປັນ. ເງິນ 2 ລ້ານ ເອົາໃຫ້ແຕ່ 9 ແສນ ຍັງເຫຼືອອີກລ້ານເອັດ ພີ່ນ້ອງເນາະ 1 ລ້ານກັບ 1 ແສນ ໄປທາງໃດບໍ່ເຫັນບາດນີ້. ພໍດີວ່າທາງບ່າວວຽງເພິ່ນໄປ ແລະ ທາງອັນບ່າວວຽງເພິ່ນໂທມາ ເມື່ອກີ້ນີ້ ໂທມາຖາມເບິ່ງ ແລ້ວກໍໂທມາບອກພ້ອມຫັ້ນແຫຼະ ວ່າເງິນນັ້ນ 2 ລ້ານນະ ໄດ້ແຕ່ 9 ແສນເດີ ວ່າຊັ້ນຫັ້ນນະ. ຈັ່ງຊິວ່າເນາະ ພີ່ນ້ອງເນາະ ເປັນໄປບໍ່ລິມບໍ່ລອຍວ່າຊັ້ນ. ຄືໃນຕອນນີ້ນະ ພໍ່ກັບແມ່ນີ້ຢາກພານ້ອງຕຸກນີ້ໄປກວດ ໄປຫາໝໍວ່າຊັ້ນ ໄປຫາໝໍ ເພາະວ່າມັນແບບ ຕັ້ງແຕ່ອອກມາແຕ່ໂຮງໝໍແລ້ວ ຄືຢາກຜິດໆພ້ຽນໆແດ່ ພໍ່ກັບແມ່ເວົ້າຫຍັງກໍບໍ່ເຄີຍແບບຟັງ ແລ້ວກໍບໍ່ເຄີຍສູ້ໜ້າ ບໍ່ເຄີຍອັນນັ້ນນະ ພີ່ນ້ອງເນາະ. ແຕ່ວ່າທາງປູ່ທາງຍ່າເວົ້າຫຍັງນະ ແມ່ນເຮັດເບິດຫັ້ນນະ. ນີ້ເວົ້າຕາມໄດ້ຍິນເນາະ ພີ່ນ້ອງເນາະ. ກໍຖືວ່າຄືຊິບໍ່ໄດ້ເຂົ້າໄປແລ້ວລະ ພີ່ນ້ອງເນາະ. ເນາະ ພໍດີວ່າມື້ນີ້ນະ ທາງບ່າວຄຳ ບ່າວຈິດມາກັນສອງຄົນ ມື້ນີ້ມາຢູ່ທີ່ເຮືອນຂອງນ້ອງອ້ວນ ພີ່ນ້ອງເນາະ. ນ້ອງອ້ວນຜູ້ທີ່ວ່າເພິ່ນຖືກລ່າມໂສ້ ວ່າມີທາງຜູ້ໃຫຍ່ໃຈດີເພິ່ນຊົດຊ່ອຍອັນນີ້ກໍໄດ້ເນາະ ເຮັດແລ້ວອີ່ຕົນ ອົດສົງສານບໍ່ໄດ້ ກໍເລີຍອັນຊ່ອຍແນວຢູ່ແນວກິນ ອາຫານການກິນນີ້ແຫຼະພີ່ນ້ອງ ເປັນເຂົ້າເປັນນ້ຳນີ້ແຫຼະ. ມານຳກັນສອງຄົນມື້ນີ້ ມາເຫັນອັນຄລິບຂອງທາງອັນທີມງານ ກໍເລີຍເຂົ້າໄປເບິ່ງກ່ອນໜ້ອຍໜຶ່ງວ່າຊັ້ນເນາະ. ຮູ້ລາຍລະອຽດແລ້ວກໍ ເວົ້າງ່າຍໆ ກໍຄັນຊິເວົ້າແລ້ວກໍລັກເອົາເງິນນະພີ່ນ້ອງເນາະ ລັກເອົາເງິນຂອງແມ່ນ້ານະ ລ້ານເອັດນີ້ ເອົາມາໃຫ້ແຕ່ 9 ແສນ ເຫັນແຕ່ລັກຫັ້ນແຫຼະເນາະ. ໄປພີ່ນ້ອງເອີຍເນາະ ເວົ້າຫຼາຍຢ່າຫ່າງ ລົງໄປພຸ້ນແຫຼະ ໄປເບິ່ງອັນນ້ອງອ້ວນກ່ອນ. ຄືງຽບສະໝ້ອຍແທ້ເນາະແມ່ເນາະ. ມິດສະໝ້ອຍພີ່ນ້ອງເນາະ ເປັນຈັ່ງໃດ ບໍ່ສະບາຍບໍ່ ຫຼືວ່າເນາະ? ອອກໂລດ ຈະຫັ້ນຫັ້ນ ເດ້ ອອກ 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 ເຈົ້າຫັ້ນ ອອກ ອອກ ອອກໂລດ ອອກໂລດ ເອົາອອກ ລົມມັນເຂົ້ານັ້ນ. ໄດ້ຍັງບໍ່? ເມືອງເຮົາດີແຫຼະ ເງິນເຂົາໄດ້ໄປຍັງລວມຫັ້ນ. ເອົາຊິອາບນ້ຳຫົວມັນຫັ້ນ. ໂອ້ ລາວຊິອາບນ້ຳບໍ່? ຮະ? ແທງ ແທງ ອະລີໄດ້ບັກ ລົງແມ່ ເຮືອນກູນີ້ ລົງແມ່ ລົງແມ່. ບໍ່ຈິດ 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 ບໍ່ຈິດ. ລົງ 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 ຈະຂຶ້ນໄປລັກເງິນກູແລ້ວ ລັກເງິນກູແລ້ວ ລັກເງິນກູ ລັກເງິນກູ ລັກເງິນກູ. ບໍ່ຈິດ ບໍ່ຈິດ ລັກເງິນກູ ບໍ່ຈິດ ເອົາ ລັກເງິນກູ ເອົາ ຄ່ອຍໆ ຄ່ອຍໆ ເດີ ລັກເງິນກູ ເກັ່ງຊະບໍ່ ຮະ ກູຈະຂ້າຫົວມຶງຕາຍຕະຫຼອດນີ້ໄດ້ ລະຄູ ລະຄູ ເຮີ້ຍ ຍອດກະຊັດແລ້ວມັນດື້ ເຮີ້ຍ ໂອ້ ຍອດຫົວມຶງທະແລະດື້ ເຮີ້ຍ ເນາະ ບໍ່ກ້າເຂົ້າໃກ້ເລີຍພີ່ນ້ອງເອີຍ ໄປຊິ ຂ້າມັນບັກຂ້າຕານີ້ເປັນທັງ ພີ່ເດີ ບໍ່ຈິດເຮົາຕ້ອງໃຫ້ທັງພໍ່ກັບແມ່ລາວມາພີ້ເນາະ ແມ່ນໆໆໆ ໂອ້ ໃຫ້ຊິເອົາບໍ່ ເຕະຈົນມັນເຕັມກະເປົາ ຍ້ອນມຶງຫ້າມຫັ້ນແລ້ວ ໂອ້ຍ ເປັນໃດພໍ່? ພີ່ມານັ່ງຮົ່ມພີ້ກໍໄດ້ ຫ້າມແມ່ຫັ້ນ ຢ່າມັນຕາຍບໍ່ ຮະ ໂອ້ຍ ເປັນໃດ? ຢ້ານນ້ຳຫັ້ນ ຂ້ອຍບອກຂ້ອຍອາບນ້ຳໃຫ້ມັນຫັ້ນ ເຫັນບໍ່ ຂ້ອຍອາບອັນນັ້ນຊະ ແນ່ ຢ່າໃຫ້ມັນຈະເຮັດຜູ້ດຽວມັນຫັ້ນ ບໍ່ໄດ້ຟັງຄວາມຈັກວິ ວ່າຊິອາບນ້ຳໃຫ້ເພິ່ນ ເອີ ຢ່າວົນເດີ ຂ້ອຍກໍຊິຢ່າແລ້ວ ຂ້ອຍເມື່ອຍເລີຍ ຮູ້ຈັກເບິດ ຮະ ຮູ້ຈັກເບິດ ຮູ້ຈັກເບິດ ເອີ ມື້ນີ້ຄືວ່າ ເອົ້າ ຄືງຽບໆຢູ່ ວັນນີ້ວ່າມີສຽງຢູ່ເດ້ພີ່ນ້ອງເນາະ ນະ ເອີ ຂ້ອຍກໍບໍ່ຈັກວ່າຊິເວົ້າ ມາຕູມນີ້ນະ ລູກໄກ່ເອີຍ ໃຫ້ມັນຄຸມແມ່ຜູ້ດຽວມັນ ຢ່ານະ ບັກຂີ້ລັກ ອັນນີ້ ຊິເອີ້ນຜູ້ນັ້ນຜູ້ນີ້ ອ້າວ ເງິນ ອ້າວ ເງິນນະ ອ້າວ ອ້າວ ເງິນນະ ຮະ ອ້າວ ອ້າວ ບັກຕູມນີ້ ລີແມ່ເຕືອນກູນີ້ ເອີ ເອົາມາແລ້ວບໍ່ ມຶງມັກອັນນີ້ ເອີ ເອີ ເອົາມາເງິນກູກັບລົດກູ 50 ເອຍນີ້ ເອີ ລົດແດງກູ ລົດຊິງ ເອຍນີ້ ເອີ ເອີ ມາຂີ້ລັກອັນນີ້ຜູ້ເອີຍ ເອີ ອ້າວ ມຶງຕາຍເອີຍ ອັນນີ້ຂຶ້ນມາ ຕາຍ ໂອ້ຍ ເອົາຜ້າຢາງນີ້ຂຶ້ນ ອ້າວ ມຶງຕາຍ ອ້າວ ເມື່ອຍແລ້ວ ມຶງຕາຍ ລຸງກາຍ ອ້າວ ລຸງກາຍ ເອົາເມື່ອຍແລ້ວ ລຸງກາຍ ເອົາເມື່ອຍແລ້ວ ຊັບສິນເພງນະ ຄັນວ່າກໍຊິ ຮັບ ອັນນີ້ເອົາເງິນກູມາໃຫ້ໂລດເລີຍຢູ່ ບໍ່ປົດກໍໄດ້ ໃກ້ຮອດມື້ວັນສິນບໍ່ແມ່ ຫຼືວ່າຈັ່ງໃດ? ມັນໃກ້ຊິຮອດມື້ວັນສິນບໍ່? ລຸງກາຍ ມານີ້ລະເງິນເຮົາ ລຸງກາຍນີ້ລະເງິນເຮົາ ອີຕູນ ມານີ້ລະເງິນເຮົາ ລຸງກາຍ ມານີ້ລະເງິນເຮົາ ມັນໄດ້ທ່ຽວມັນນະ ອ້າວ ໄອ້ຫອມ ອ້າວ ຖືກແຊແລ້ວໄດ໋ ຖືກແຊໄດ໋ ໂຢ ລຸງກາຍລັກເງິນເຮົາ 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 ອ້າວ ລຸງກາຍລັກເງິນເຮົາ ລຸງກາຍລັກເງິນເຮົາ ຄົນບັກໃຫຍ່ບັກເຕະ ເອີ ເນາະ ຈັກຊິວ່າຈັ່ງໃດເນາະພີ່ນ້ອງເນາະ ຕາມນັດໄດ້ບໍ່ທັນເນາະ ແມ່ນໆໆ ເປັນຕົວເກົ່າ ເຮົາມາຊຸມກ່ອນນະ ຄືວ່າບໍ່ໄດ້ເປັນແບບນີ້ເນາະ. ພໍໄດ້ນັ່ງໃກ້ໄດ້ຢູ່ ໄປຖາມຕັ້ງແຕ່ພໍ່ລາວພຸ້ນນະ. ແລ້ວເປັນຫຍັງອັນນີ້ນະ? ຫາກະເປັນມື້ນີ້ບໍ່ພໍ່ນີ້ນະ? ຫາກະເປັນມື້ນີ້ບໍ່? ພຸ້ນແຫຼະ ນັ່ງຢູ່ຮົ່ມພຸ້ນບໍ່? ຮົ່ມພຸ້ນເນາະ ໄປ ໄປ ໄປ. ເອົາສາດລົງມາເດ້ ເອົາສາດລົງມາເດ້. ແມ່ເອີຍ ມາພີ້ເດີ. ຢ່າ ຢ່າ ໄປເຮັດແນວນັ້ນກໍຢ່າ ປະໂລດນະ. ໂອ້ຍ ໄປເຈົ້າ ເອົາສາດມານັ່ງພຸ້ນເຈົ້າ. ຊິວ່າຈັ່ງໃດ ເອົາ ເອົາ ໄປນັ່ງເດີ ໄປໜຶ່ງ ໄປໜຶ່ງ. ເຮັດນະ ໄດ້ບໍ່? ໄດ້ບໍ່? ພີ່ນ້ອງເອີຍເນາະ ເອົາ ກັບທັກທາຍສະບາຍດີ FC ທຸກທ່ານເນາະ. ເຈີກັນອີກແລ້ວພີ່ນ້ອງເອີຍ ມື້ນີ້ກໍໄດ້ ມື້ນີ້ຊື້ເຂົ້າແດ່ພີ່ນ້ອງເນາະ ມື້ນີ້ກໍໄດ້ຊື້ເຂົ້າມາໃຫ້ເນາະ ຊື້ເຂົ້າແລ້ວກໍຜົງກິນນັ້ນແຫຼະ ເອົາມາໃຫ້ຢູ່ໃນລົດ. ດຽວຊິມອບໃຫ້ເພິ່ນ ແລະ ມາຖາມໄຖ່ກັນກ່ອນພີ່ນ້ອງເນາະ. ອັນນີ້ຄືຊິເອົາຄຳເວົ້າຄຳວ່າຂອງທາງເອື້ອຍທິບເພິ່ນເນາະ ໄປເວົ້າກັບທາງບ່າວຈິດ ແລ້ວກໍບ່າວຈິດເອງຊິມາປຶກສາກັບທາງພໍ່ກັບແມ່ເພິ່ນຕໍ່ນະ. ທາງແມ່ກໍມາພີ້ເດີແມ່ເດີ ແມ່ເອີຍ ມາພີ້ເດີ. ໃຫ້ທາງແມ່ເພິ່ນມາພີ້ ມາພີ້ເດີ. ຢູ່ຮົ່ມພຸ້ນ ຮົ່ມພຸ້ນບໍ່? ບໍ່ ບໍ່ ມັນມົດຫຼາຍເລີຍ ມັນມີມົດບໍ່? ມາຢູ່ໄກໆກ່ອນກໍໄດ້ ມີຄົນ ແລ້ວຈັ່ງເອົາໃຫ້ເນາະ. ແລ້ວຈຶ່ງເອົາໃຫ້ ເອົາໃຫ້ນຳແດ່. ດຽວກ່ອນເນາະ. ນີ້ກໍໄດ້. ອໍ ເດີ ນັ້ນກໍແຮ່ງອັນຕະລາຍ ເອົາມາຂາມນະ ຫັນມາໃຫ້ລູກກິນຫາ. ບໍ່ເປັນຫຍັງ ບໍ່ເປັນຫຍັງແມ່ ບໍ່ເປັນຫຍັງ ບໍ່ເປັນຫຍັງ. ຂ້ອຍເວົ້າຊື່ໆນີ້ແຫຼະ ຂ້ອຍນີ້ ເອົາໄປເລີຍ. ເອົານັ່ງນຳກັນນີ້ແຫຼະ. ເອົາໄປ ໃຫ້ນັ່ງ. ຫົວຍັບໄປພຸ້ນເດ້ ນະ ຈົນເຈັບຫົວບໍ່ດຽວນີ້. ໂອ້ຍ ຈົນມືນຕາ. ພີ່ນັ່ງ ພີ່ໜ້າມາພີ່. ຈົນເຈັບຫົວເຈັບຫາງ. ເຈັບໄດ້ບໍ່? ຂາຍກໍຢູ່ຫັ້ນ ໄປສັ່ງມັດມ້ຽນ ໄປສັ່ງແນວມາ ວ່ານີ້ໝົດມື້ ສວານອາຈົມຫາ ເປັນມື້ບໍ່? ເຮົາເວົ້າເລີຍນະ ຢູ່ໃຫ້ມັນກິນຫຼາຍແທ້ ເຮົາມາຄິດ ບໍ່ກິນພັດຢາກວ່າ ກິນຫຍັງ? ກິນເຂົ້າຫັ້ນແຫຼະ ເຂົ້າຫັ້ນແຫຼະ. ບໍ່ກິນມັນຢາກຢູ່ບັດນີ້ເນາະ. ໂດຍ ຈັກໄປສັ່ງ ເຂົາກໍບໍ່ເຄີຍເຫັນແນວນີ້ ເກີດມາ ໃຜບໍ່ຈັກ ບັດດູຫຼາຜູ້ນັ້ນຜູ້ນີ້ຮູ້ຈັກເບິດຫັ້ນນາ ຄົນນັ້ນ ຮ້ອງພອກຮ້ອງເພງຈື່ໄດ້ໝົດ ຈຳໄດ້ໝົດ. ສູນໄດ້ກິນນີ້ເນາະ ເຮົາເຮັດແຮງມາແຮງເດ້ນີ້. ໂອ້ ຈະໄປບໍ່ໄດ້ ແຮງກະເຕັກ ແຮງກະເຕັກ ບໍ່ໄດ້ກະແຮງ. ເອົາ ມັນບາດເຈັບໆແລ້ວກໍມັນຢູ່ດອກມ່ວນດອກ ບໍ່ແມ່ນຊິແນວນັ້ນໃດ ຈະໄປເຮັດອັນນີ້ລະ ໂອ້ຍ ມັນເຮັດອັນນີ້ ບໍ່ຢູ່ຕິ. ຄ່ອຍເວົ້າໄປນີ້ເດ້. ໂອ້ຍ ບໍ່ໄດ້ ບໍ່ໄດ້ ເດ້ ຊູນຂຶ້ນເລີຍ. ວ່າກໍໜຶ່ງນີ້ ເທົ່ານີ້ບໍ່ເຮັດແມ່ມັນ ໂອ້ ລົງໄປລົງມາ ຂ້າມຈະດີ ນ້ຳໄດ້ຊາມບ້ວຍຜູ້ໃດຫັ້ນໃນສະຊາໃດ. ມັນຢ້ານແຕ່ນ້ຳຫັ້ນ ຂ້ອຍບອກໃຫ້. ບໍ່ ເອີ ຢ້ານນ້ຳ ຖືກນ້ຳແລ້ວກໍເປັນເມື່ອຍ ເປັນມຶນ ບໍ່ວ່າເມື່ອຍ ຖືກນ້ຳແລ້ວເມື່ອຍ ຖືກນ້ຳແລ້ວເມື່ອຍ ເມື່ອຍ. ເອົາ ບໍ່ເມື່ອຍແຕ່ຄົນບໍ່ໄດ້ອາບນ້ຳຈັກເດືອນຊິວ່າ. ມັນເຂົ້າກ້າມເບິດໄປຍັງໄງຍັງ. ອ້າຍມາຖ່າຍຫັ້ນ ອ້າຍນ້ອງນະ ມັນເຂົາມາຖ່າຍຫັ້ນກະກຸ້ມ ເອົ້າ ບໍ່ຢາກຖ່າຍ ຖ່າຍໂຊກໍດີ ຖ່າຍໂຊບໍ່? ຖ່າຍ ປ່ຽນ ຖ່າຍຮຽບຮ້ອຍແລ້ວ ປ່ຽນໂຊ ຂ້ອຍນີ້ແຫຼະ ກັບພໍ່ ບີບຍິ້ນຄໍເພິ່ນຈະໄດ້ຢູ່ ມັນຢັນຊິເວົ້າບໍ່? ອັນນະຫາກະແຈ ກະແຈກະຕາຍກັບເວີຍ ເອົາກະແຈໃໝ່ໃສ່ ຈຸດໄປເອົາຄີມພຸ້ນ ຄີມໃດມາຕັດຈັ່ງໄດ້ ລູກຫຼານເດ້. ໃສ່ນັ້ນແຫຼະ ຈ້າສະແຕັບ ສະແຕັບຫັ້ນ ແມ່ດີ ເບື້ອງນີ້ ຈະຢາກເຖິງກະດູກ. ເອົາຈັກເທົ່າໃດເລື່ອງ ແມ່ກໍບໍ່ຈັກເລື່ອງເນາະ ບໍ່ຈັກເລື່ອງລາວເປັນນີ້ ຄັນຮູ້ຈັກ ເອົາໄປແລ້ວ ໄປຢູ່ ອັນຜູ້ໄປ ໄປຜູ້ກໍໄປ ເມື່ອຍ ຄືເກົ່າ ຄອຍກີບປັດມືປັດຕີນເລີຍ ເຮັດໄດ້ກໍຄືເກົ່າ ຈັກປີສັງ ຂ້ອຍກັບຂ້າພະຍາດແນວນີ້. ບໍ່ເຄີຍເຫັນນະ ບໍ່ເຄີຍ ບໍ່ເຄີຍເຫັນເນາະ ໃຜເປັນບ້າກໍຍັງວ່າໄດ້ຄວາມເວົ້າແດ່ ອັນ ຄວາມເວົ້າກໍວ່າເຂົາ ໂອ້ໂຫຍ ຈັກຊິໄດ້ກຳເວນນີ້ແຫຼະ ເວົ້າແລ້ວກໍເວົ້າໄປນຳຜີພຸ້ນນະ ລາວບໍ່ໄດ້ເວົ້ານຳເຮົານະ. ມັນບໍ່ແມ່ນຄົນເດ້ນະ ໃຈມັນແປຜີແລ້ວເວົ້ານີ້ນະ ເຊື່ອໄປ. ບໍ່ຮູ້ວ່າມັນເກີດສາເຫດນະ ຄືໂຫດເຖິງໂຫດ ວ່າວັນສິນນີ້ຊິຮອດແລ້ວບໍ່? ສິນເພັງເດ້ຈັກໜ່ອຍກໍ ຫາ ບໍ່ຮອດແລ້ວ ຊິຮອດແລ້ວ ບໍ່ ຕາລາວຊິ ໃກ້ຊິຮອດສິນເພັງໃດ ຂຽວຊະໄດ໋ ເສົາ ບໍ່ຂຽວກໍວ່ານັ້ນນະ ຄູ່ມື້ຍັງວ່າໄມ້ໆເດັດ ອັນນີ້ ຕາລາວ ມີໜ່ວຍຕານີ້ ມຶງ ຢ່າມາໃກ້ ຢ້ານ ຢ້ານ ຢ້ານອີ່ຫຼີນ້ຳ ບໍ່ ຢ່າມາໃກ້ວ່າ ບອກເຊົ້ານີ້ ຢ່າມາໃກ້ ຢ່າ ເຮີ້ຍເນາະ ອັນນັ້ນອຸກ ຂ້ອຍອຸກແລ້ວ ຂ້ອຍກໍບໍ່ຈັກວ່າ ແມ່ ໃຜຢາກເບິ່ງນີ້ເດ້ ຢ້ານລູກເນາະ ເປັນນັ້ນເປັນນີ້ ແມ່ບັດຄຶດຢູ່ ໂອ້ຍ ບໍ່ຄຶດໄດ້ລູກ ເກີດມາຊ້າຮອດ ຕາຈະ ໃຫຍ່ເລີຍເຮີ້ຍ ໃຫຍ່ລະ ຊັ້ນແມ່ນີ້ແລ້ວກໍ ເວົ້າປະສະປະປິມາພັດ ກໍມິດໄດ້ ບໍ່ ບັດເວົ້າແລ້ວເວົ້າປະສະປະປິ ແນວນັ້ນໄດ໋ ມື້ນີ້ກິນໄດ້ບໍ່ເຂົ້າມື້ນີ້? ກິນ ກິນແລ້ວ ເທິງເພີ ເທິງອັນນັ້ນ ເອົາມາ ມາຖ້ວຍໜຶ່ງພຸ້ນ ໄປຊື້ເອົາແຕ່ເຊົ້າ ບໍ່ໄດ້ຂາດນະຂອງກິນຫັ້ນລູກ ຢ່າ ເອົາ ບໍ່ ຂໍອະນຸຍາດນຳເດີເນາະ ເປັນຈັ່ງໃດຢູ່ບ້ານນີ້ມີສຸກສາລາຢູ່ບໍ່? ໂຮງໝໍນ້ອຍ ໂຮງໝໍນ້ອຍ ໂຮງໝໍນ້ອຍກໍພຸ້ນລະ ບ້ານໃຕ້ ບ້ານໃຕ້ພຸ້ນແຫຼະ ມີໝໍຢູ່ບໍ່? ກໍແພດກໍບັດເພິ່ນມາກໍມາ ບັດເພິ່ນບໍ່ມາກໍບໍ່ໄດ້ມາ ອໍ ມັນບໍ່ໄດ້ປະຈຳນະ ບໍ່ໄດ້ປະຈຳການ ຂ້ອຍ ຄັນວ່າຊິສັກຢານີ້ ມັນຊິໃສ່ກັບມື ບັງຄັບແບບການທະຫານຢູ່ໃດ໋ ບໍ່ໄດ້ ສູໄປເຮັດໄອ້ວ່າອັນນັ້ນລະ ຖອຍ ฉัນຊິສີດຢາຫັ້ນນະ ເຮົາສີດເບິ່ງຈັກເຂັມໜຶ່ງສອງເຂັມ ບໍ່ ແບບວ່າເຮົາເອົາເພິ່ນ ບໍ່ ຂໍອະນຸຍາດນຳ ມາເບິ່ງກ່ອນ ປຶກສາກັນວ່າຢາເຮົາແຕ່ງໃຫ້ຫັ້ນນະ ໃຫ້ເພິ່ນ ຄົນແບບນີ້ຖືກກັບຢາແບບໃດ ຖາມທ່ານໝໍແບບນີ້ຫັ້ນນະ ເພິ່ນຢູ່ຢູ່ບໍ່ວ່າຊັ້ນຫັ້ນນະ ຂ້ອຍຖາມລະອຽດນີ້ ຂ້ອຍຖາມ ເຈົ້າຖາມເພິ່ນບໍ່? ທາງຂ້ອຍຖາມ ວ່າແນວໃດ? ລູກລາວເຄີຍເປັນແນວນີ້ແຫຼະ ລູກລາວກໍດີ ລູກທ່ານໝໍເພິ່ນນະ ລູກເຖົ້າອັນນັ້ນ ເຖົ້າຜູ້ຂາຍກັບປ້ຳນ້ຳມັນຫັ້ນ ເດີ ຂ້ອຍຊິອະທິບາຍ ໂອ້ຍ ຂ້ອຍວ່າລູກຂ້ອຍຈັກມັນເປັນແບບໃດລະວະ ແບບນີ້ແລ້ວ ພວກນີ້ຂ້ອຍໜຶ່ງມາ ມັນຢາກຄົນມັນກິນຢາ ຂຶ້ນໄປເຮັດວຽກຢູ່ວຽງພຸ້ນ ຢາກຄົນກິນ ວ່າແຕ່ເປີດຕູ້ນີ້ພໍໂລດ ຂ້ອຍເວົ້າໃນນັ້ນໂລດໄດ໋ ເຈັນເດ້ ຄໍລາເຈນມາຈັກບໍ່? ຢູ່ຕົວນັ້ນແຫຼະ ຕົວນັ້ນບໍ່? ຕົວຢາມັນເຮົາຢາ ບັກໂກຊິໃຫ້ກິນ ຢ້ານເຈ້ມັນໃຫ້ກິນໄປເຮັດວຽກຂະຫຍັນໄດ໋ ຕົວນີ້ນະລູກ ບໍ່ ຮູ້ຈັກຄໍລາເຈນນະຈັກ ໂທ້ ຢານັ້ນມັນບໍ່ເວົ້າແລ້ວ ໄດ້ຍິນສຽງຕູ້ສັກເລີຍໆ ມ່ວນເລີຍໆໄດ໋ ແລະໃນບັດນີ້ເລື່ອງເພິ່ນເຊົາບໍ່ ເພິ່ນ ຫຼືວ່າຈັ່ງໃດ? ເຊົາ ເຊົາກໍຈະ ເຊົາດີໆໄດ໋ ເຊົາຫັ້ນ ກິນຢາ ກິນຢາ ກິນຢານີ້ ກິນຢາລະງັບນີ້ແຫຼະ ຢາປະສາດນີ້ແຫຼະ ປຶບ ແລ້ວຢາກກິນບາດນີ້ ແຕ່ລະມື້ເນາະແມ່ ນ້ຳເປັບຊີບໍ່ໃຫ້ຂາດ ແຕ່ລະມື້ຫັ້ນ ນ້ຳເປັບຊີອັນນັ້ນ ດຽວນີ້ ຍັງກິນນ້ຳເປັບຊີຫັ້ນ ແຕ່ວ່າຍັງຜູກຍັງມັດໄວ້ຄືເກົ່າ ບໍ່ໄດ້ມັດ ມັນໄປທຳມະດາເລີຍ ຄືຄົນປົກກະຕິເລີຍ ປົກກະຕິ ບໍ່ ປົກກະຕິກໍບໍ່ໄດ້ປານໃດລະ ຫວ່າງ 100 ຫວ່າງ 90 ເປີເຊັນ 90 ເປີເຊັນ ເນາະ ຍັງຮູ້ຈັກພໍ່ຈັກແມ່ ເຮັດວຽກເຮັດງານໜຶ່ງເຂົ້າໄດ້ ໄດ້ແລ້ວອັນນັ້ນ ຫາກແຕ່ລະມື້ບໍ່ໃຫ້ຂາດ 10 ພັນ ຫາໄປຊື້ນ້ຳໄປຊື້ ອໍ ເອົາກະຢ່າມັນ ໄດ້ຢູ່ເນາະ ລາວກໍເວົ້າ ອັນນີ້ເຖົ້າເວົ້າຊັກພື້ນມື້ນັ້ນເດ້ ແລ້ວປ້ຳນ້ຳມັນ ເຂົາລາຍງານວ່າສະພາບອີ່ນີ້ຫັ້ນແບບນັ້ນແຫຼະ ໂອ້ຍ ເບິດເທົ່າໃດນະ ເພິ່ນໃຫ້ເບິດເທົ່າໃດ ເພິ່ນກິນແບບໃດ ເພິ່ນ ເພິ່ນກວນໃສ່ນ້ຳ ໃສ່ນ້ຳເດ້ ອໍ ຢາ ມີແຕ່ໄປຊື້ຢາມາໃຫ້ກິນຊື່ ບໍ່ໄດ້ເອົາໄປກວດບໍ່? ບໍ່ໄດ້ເອົາ ກວດບໍ່ ລາວເວົ້າກໍແບບນີ້ແຫຼະ ປະສາດພຸ້ນນະ ປະສາດອັນນີ້ ບາດນີ້ດື້ ฉัນວ່າ ຂ້ອຍເຖົ້ານີ້ກໍບໍ່ໄດ້ປຶກສາວ່າ